ຄົນທາງຊ່ອງຢູທູບເຮົາເນາະ ຫຼັງຈາກທີ່ວ່າຫ່າງຫາຍກັນໄປດົນເນາະ ບໍ່ໄດ້ເຮັດຄລິບ ໂດຍປະມານຊິເຂົ້າເປັນເດືອນພຸ້ນແຫຼະເນາະ ເນື່ອງໃນວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ກະຊິມາເລີ່ມສະຕາດອີກເບິ່ງເນາະ ສະຕາດເລີ່ມເຮັດອັດຄລິບອີກ FC ເນາະ. ສຳລັບມື້ນີ້ເຮົາກະຊິພາ FC ໄປເບິ່ງເນາະ ວິທີການເຜົາຖ່ານຂອງແມ່ໃຫຍ່ຂ້າງບ້ານນີ້ເນາະ ວ່າໄປສອບຖາມລາວເບິ່ງວ່າ ລາວເຮັດເຜົາຖ່ານ ແລ້ວກະຄວັດໄດ້ເທື່ອໜຶ່ງຈັກກະສອບເນາະ. ເຮົາຊິພາ FC ໄປສອບຖາມເນາະ ສອບຖາມເບິ່ງ ລາວຂາຍໄດ້ສອບລະເທົ່າໃດເນາະ ຫຼັງຈາກທີ່ວ່າລາວຈູດຖ່ານແບບດັ້ງເດີມທີ່ວ່າເຄີຍເຮັດມານັ້ນເນາະ. ວ່າສອບເທົ່າໃດລາວຂາຍ ສອບຈັກສິບຈັກຊາວບໍ່ ຫຼືວ່າຈັກໝື່ນເນາະ. ອັນນີ້ໄປສອບຖາມນຳກັນເນາະ ໄດ້ຈັກກະສອບ. ໄປຊົມນຳກັນເລີຍ FC. ເອົາ ນີ້ວິທີເຜົາຖ່ານຫຼາກຫຼາຍວິທີ FC ທຸກຄົນເນາະ. ອັນນີ້ຄືເພິ່ນວ່າເຕົາຜີເນາະ ເພິ່ນຮ້ອງເຕົາຜີ. ຄວັດເທື່ອໜຶ່ງນີ້ໄດ້ຢູ່ປະມານ 100 ກະສອບເນາະ. ນີ້ ທີ່ວ່າເກັບເສດໄມ້ມານີ້ເນາະ ເກັບເສດໄມ້ມາ ແລ້ວກໍມາລຽງ ລຽງແລ້ວກໍເອົາຂີ້ເລື່ອຍມາໃສ່ອີກນີ້ເນາະ. ຄືໄດ້ຫົດນ້ຳຕະຫຼອດແມ່ນບໍ່? ໄດ້ບໍ່ 100 ສອບ ຄວັດເທື່ອໜຶ່ງແມ່ໃຫຍ່? ນີ້ຄືລາວວ່າເນາະ ຖ້າໄມ້ ລຽງໄມ້ໄດ້ດີນີ້ ອາດຈະໄດ້ 100 ສອບເນາະ. ຜູ້ ຄວາມສູງຄວາມຫຍັງ ມັນກໍຄວັນຕວດໆ ແນວນີ້. ບໍ່ໄດ້ບໍ່ ນີ້ກໍໄດ້. ໂອ້ ລຸກຄວັນແຮງອີ່ຫຼີເນາະ. ຄວັນແຮງ ຂີ້ຫຼາຍແຮງຄວັນຫຼາຍ. ນີ້ ຄືແມ່ໃຫຍ່ນີ້ແຫຼະ ລາວເຮັດນີ້ ເຫັນບໍ່? ຄືເສດໄມ້ນີ້ໄດ້ຈາກໂຮງເລື່ອຍເນາະ ທີ່ວ່າເພິ່ນເສດໄມ້ ເພິ່ນບໍ່ໄດ້ໃຊ້ ແລ້ວກໍໄປຊື້ເອົາ ລົດໜຶ່ງ 50,000 ກີບແມ່ນບໍ່? ແມ່ນ. ນີ້ລົດໜຶ່ງ 50,000 ກີບ ກໍຊິຫຼາຍໆຮ້ອຍລົດແຫຼະເອົາມານີ້. 22 ລົດ. ຜູ້ 22 ລົດໄຖເອົາມານີ້ 22 ລົດໄຖນາເດີ FC ທຸກຄົນເດີຜູ້. ໂທ້ ເປືອງແຕ່ນ້ຳເລີຍເນາະ. ກໍບໍ່ເປືອງປານໃດ ມັນອັນ ເຮົາກໍສີດໄປນຳ. ບັດຍາມຊິນອນນີ້ໄດ້ສີດແລ້ວນີ້ເນາະ. ສີດ. ຊິຊື້ເອົານຳຢູ່ໄດ໋ແມ່ໃຫຍ່ເອີຍ. ເອົາໂລດນາ. ເອີ ຊິເອົານຳຢູ່. ເອົາເມືອໄວ້ດັງໄດ້ຈັກຫ້າຈັກ 10 ສອບ. ຫຼາຍໆ ມີທີມງານຊິເອົາຫຼາຍຢູ່. ເອີ ເຈົ້າຄວັດມ້ຽນແລ້ວເຈົ້າອັນນັ້ນໂລດ. ຂີ້ເລື່ອຍຕົວເກົ່ານີ້ກໍຍັງໃຊ້ໄດ້ເນາະ. ໃຊ້ໄດ້ຕະຫຼອດແມ່ນບໍ່? ແນ່ ຊິເອົາໄປຖິ້ມແນວໃດບັດນີ້? ໂອ້ ໃສ່ຂ້າງນອກ. ຄືນດຽວມັນໄໝ້ໄດ້ຮອດພີ້ພຸ້ນບໍ່? ເອີ ໂຕມັນໂຍບເລີຍນະ ມັນໄໝ້ແລ້ວເດ້ເນາະ ໂຕມັນໂຍບນະແມ່ນບໍ່? ງວດນີ້ຍັງເນາະ. ໂອ້ຍ ຕົວນະເຜົາປະຄຸຍຕົວນ້ອຍຫະ ຕົວນັ້ນນະ. ແມ່ນ. ຈັ່ງວ່າຢູ່ວ່າຈະຂາຍຄວັນຕວດຢູ່ຫັ້ນກະ ເອີ ໄຫ້ກໍບໍ່ໜີໄດ້ ໄຫ້ກໍໄດ້ ໄຫ້ໃນໃສ? ໃນເລົ້າ. ໂອ້ຍ ຢ່າວ່າມີໄຫ້ຢູ່ນີ້ຊະດອກ. ມີຫັ້ນແຫຼະ ຫຼາຍ. ຊື້ລົດໜຶ່ງ 20,000. ໂອ້ ຂີ້ເລື່ອຍກໍໄດ້ຊື້ອີກ. ຊື້. ເນາະ. ຂໍເພິ່ນ 20 ພັນ ເພິ່ນກໍວ່າ 30 ພຸ້ນແຫຼະ. ເອີ ວ່າ 30 ພັນກີບ. ເອີ ໃຫ້ເພິ່ນ 20 ພັນ ລົດໃຫ້. ທີ່ວ່າເພິ່ນໂຍບນີ້ໄດ້ແລ້ວນີ້ເນາະ. ເອີ ເພິ່ນໂຍບແລ້ວນີ້. ຍັງ ຈົນເປັນຄູນກໍຍັງ. ຖືວ່າໃຫ້ມັນໂຍບລົງນີ້ນະເນາະ. ແມ່ນ ມັນໂຍບລົງ. ເຮົາກໍທັງເບິ່ງ ທັງເບິ່ງ ເຂົາມານັ່ງຕຶກໆ ມັນກໍບໍ່ທັນໄດ້ໄໝ້. ເອີ ເຂົາມາຄວາບສຸດຈຶກເລີຍ. ເອີ ມາຄວາບ ຄວາບແລ້ວກໍໄໝ້. ເອີ ຄືວ່າຢາມໄປໃນນັ້ນແມ່ນບໍ່? ແມ່ນ. ເອີ ຕຶກໆ ມັນຊີ້ອີກ. ເອີ ມັນງ່າຍຫຼືມັນຍາກ ເຜົາໂຕນີ້ກັບເຜົາອັນເຕົາອົບນີ້? ເຜົາໂຕນີ້ແຫຼະມັນງ່າຍ. ໂຕນີ້ແຫຼະງ່າຍເນາະ. ເອີ ເຕົາອົບຫັ້ນ ອີກຢ່າງໜຶ່ງກໍມັນຢາກເບິດມາທາງເທິງມັນ ຢາກເປັນຝຸ່ນຫຼາຍກວ່ານະ ເຂົາວ່າ. ແມ່ນ. ໝໍນີ້ນີ້ບໍ່ເປັນປານໃດ ໝໍນີ້ ໝໍນີ້ບໍ່ເປັນ. ສູດນີ້ນີ້ງ່າຍກວ່າ. ເຮົາຮັກສາຫັ້ນແຫຼະ ບໍ່ໃຫ້ເພິ່ນລຸ. ເອີ ຖ້າເພິ່ນລຸ ເພິ່ນເປັນຂີ້ເຖົ້າອີກ. ອັນນີ້ໄດ໋. ແມ່ນ ລຸ ເພິ່ນລຸ ເພິ່ນເຕົາເດ້ ເພິ່ນລຸ. ເຮັດໄດ້ຈັ່ງຊິຮູ້ວ່າມັນເປັນ ມັນລຸ ມັນບໍ່ລຸ ອັນນີ້ນະ. ມັນກໍລຸຂຶ້ນວາບໆໆຂຶ້ນ. ເອີ ຫາແນວຖົມແລ້ວຫົດບາດນີ້ ບໍ່? ເຮົາກໍຫົດ ເຮົາກໍເອົາຂີ້ເລື່ອຍລະຖົມ. ເອີ ໃສ່ ຖ້າມັນອັນ ເຮົາຕ່າງໆແດ່ ມັນຊິລຸແລ້ວ ເຮົາກໍຖົມໂລດ. ປະໄວ້ມັນກໍ ແລະ ປະມານຈັກມື້ກະວ່າ? ບາງເທື່ອກໍທິດປາຍພຸ້ນແຫຼະ. ໂອ້ ເທື່ອກໍໄດ້. ບາດນີ້ທິດປາຍແລ້ວກໍມາຫົດອີກ ຫົດຈົນບໍ່ມີຄວັນ ແມ່ນບໍ່? ເຮົາຖົມໄປແລ້ວກໍເບິດໂລດຄວັນນີ້. ເອີ ເຮົາຖົມໄປມັນກໍເບິດ ເບິດເອງ. ເອີ ຢ້ານວ່າມັນໄໝ້ທາງຂ້າງນອກເຮົາບ້ອງນີ້. ທາງນີ້ບໍ່? ທາງນີ້ກໍ ລາງເທື່ອມັນກໍອອກຄືກັນ. ອອກຄືກັນແມ່ນບໍ່? ລາງເທື່ອມັນກໍໄໝ້ອອກຄືກັນ. ບໍ່ໄດ້ມັນໄໝ້ອອກ ກໍເຫັນດອກຄວັນມັນອອກມາ. ມັນ ເຮົາກໍຈີ່ລົງ ເອົານ້ຳໃສ່ ມັນກໍມອດ. ກໍຍາກຢູ່ ເກັບເພື່ອຊິກອງອີກ. ເພື່ອຊິມາຈຸດ ເອີ ເພື່ອຊິໄດ້. ແຕ່ວ່າມາເບິ່ງ ໂອ້ຍ ເຜົາໄດ້ຈັກມື້ແລ້ວ ຄືວ່າຄວັນນີ້. ເຜົາຄືນນີ້ ເຜົາ ເອີ ຫົວແລງວານນະ. ເຮັດຫຍັງອັນໄມ້ກຸ້ງອັນນີ້ ເຮັດຄັນຊີລົດບໍ່? ເພິ່ນວ່າຊິມາອັນເຮັດຫຼັງຄາອັນຄົວ. ເອີ ຫຼັງຄາຄົວຫັ້ນໃສ່ກະເບື້ອງ ໃຫ້ມັນແຕກ. ເອີ ມັນແຕກແລ້ວເພິ່ນຊິຍົກໃໝ່. ກໍຍັງໄດ້ຢູ່ເຕົາໜຶ່ງກໍໄດ້. ລ້ຽງອີກບໍ່ແມ່ນງ່າຍອີກນີ້ເນາະ. ໂອ້ຍ ມັນງ່າຍ ເອີ ອີກ ກໍຊິໄດ້. ເຕົາກໍຄຸຍຕົວນັ້ນເບິດຄວັນ. ເອີ ບາງໆນີ້ ໂອ້ຍ ຄັນແມ່ນອັນນັ້ນເນາະ ເຮັດມ້ຽນເຮັດຄອກໄກ່ເນາະ ກໍຊິໄດ້ຢູ່. ຜູ້ໃຫຍ່ລາວເກັບໄວ້. ໂອ້ ໂອ້ຍ ຢ້ານແຕ່ມັນປິວໃສ່ເຟືອງນີ້ແຫຼະນີ້ ບໍ່ຮອດຕິເນາະ. ບໍ່ຮອດ ບໍ່ຮອດແລ້ວ ເຮົາກໍເບິ່ງຢູ່ຄືນກໍລຸກ ພໍ່ໃຫຍ່ລາວນອນເຝົ້າ. ເອົາ ບາຍບາຍ FC ທຸກຄົນ ຮັບຊົມຄລິບຕໍ່ໄປ ຂອບໃຈ ຝາກກົດໄລກົດແຊ.